ສະບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ພົບກັນກັບຊ່ອງສາວໄທສາວລາວເຊໂນ ພີ່ນ້ອງ. ມື້ນີ້ສົດຊື່ນແຮງ ເປີດມາດ້ວຍພາບບັນຍາກາດຝົນຕົກພີ່ນ້ອງ. ກົກໝາກກະຈຽບສາວໄທກະຊິໄດ້ຖອນອອກແລ້ວເນາະ ອີກບໍ່ດົນ. ຈັ່ງໃດເພິ່ນອອກປະມານສອງສາມສໍ້ ແລ້ວກະເຮົາກະຊິໄດ້ຖອນແລ້ວບາດນີ້. ໂອ້ ເດ້ ເປ້ຍໝາກກະຈຽບສາວໄທຫວ່ານໄວ້ເຕັມພີ່ນ້ອງ ອອກຄູ່ໃນເລີຍເນາະ ອອກຄັກອອກແນ່ ອອກແທ້ອອກວ່າ. ອັນນີ້ກະເປັນຝົນຕົກເນາະ ຮອບທີສອງ ຮອບທີສອງຂອງປີ. ຮອບທຳອິດຫັ້ນຕົກ ແຕ່ສາວໄທໄດ້ຖ່າຍລົງໄປແລ້ວ ມື້ທີ່ສາວໄທລົງໄປສົ່ງໝາກມ່ວງນະພີ່ນ້ອງ. ມື້ນີ້ກະມາອີກແລ້ວ ຢູ່ທາງຝັ່ງໄທເປັນແນວໃດ? ຝົນຕົກແຮງ ຫຼືວ່າຄ່ອຍ ຫຼືວ່າສ່ຳບ້ານສາວໄທຢູ່ບໍ່ນະພຸ້ນ? ຝົນຕົກມາຍາມໃດນີ້ ຄິດຢາກກິນເຂົ້າ ຢາກກິນນ້ຳ ຄິດຫາແຕ່ແນວຢາກ ຄິດກິນຊີ້ນດາດບໍ່ ກິນຈຸ່ມບໍ່ນະພີ່ນ້ອງເນາະ. ກິນແນວຮ້ອນໆ ກິນອີ່ມແລ້ວກະນອນຄັກໆເນາະພີ່ນ້ອງ. ຝົນຕົກມາແບບຊີ້ນະ ຄິດຮອດສະໄໝແຕ່ກີ້ຕອນຍັງນ້ອຍ. ຄັນຝົນຕົກມາ ຫຼືວ່າລົມມາແຮງ ບໍ່ໄດ້ແມ່ນຊິແລ່ນເຂົ້າເຮືອນເດ້ພີ່ນ້ອງເອີຍ. ພຸ້ນ ແລ່ນໄປກົກໝາກມ່ວງພຸ້ນ ແລ່ນໄປກົກໝາກມ່ວງຊໍພຸ້ນພີ່ນ້ອງ. ໝາກມ່ວງຊໍມັນຊິດົກເນາະ ດົກແລ້ວກະຍາມມັນສຸກກະລົມມາ ມັນກະຊິຕົກປະລຸປຸເປະ ປະລຸປຸເປະລົງມາເນາະ. ແລ່ນໄປເກັບຍາດກັນພີ່ນ້ອງ. ແນວໃດກະເປັນອະດີດໄປແລ້ວນະພີ່ນ້ອງເນາະ ອະດີດທີ່ມ່ວນ ຕອນຍັງນ້ອຍມ່ວນແຮງ. ມາຄູ່ມື້ນີ້ຈັກໄປສັງເຮຍເນາະ ຈັກສົງຂອກ ບໍ່ຈັກສົງຄາມ ບໍ່ຈັກໂຄວິດ ບໍ່ຈັກໂລກໄພໄຂ້ເຈັບ ບໍ່ຈັກສັງຄົມວຸ່ນວາຍ. ໂອ້ຍ ນ້ຳມັນແພງ ຄ່າຄອງຊີບກະແພງ. ກະສະບາຍດີພີ່ນ້ອງ FC ອີກຄັ້ງໜຶ່ງເດີພີ່ນ້ອງເດີ. ມື້ນີ້ສາວໄທບໍ່ໄດ້ພາພີ່ນ້ອງ FC ໄປທາງໃດ ບໍ່ໄດ້ໄປເລາະທາງໃດ ແລ້ວກະບໍ່ໄດ້ໄປຂາຍເຄື່ອງຊ້ຳພີ່ນ້ອງ ເພາະວ່າຝົນຕົກເນາະ. ໝາກມ່ວງທີ່ສາວໄທເອົາມາຂາຍກະແມ່ນໝາກມ່ວງຊໍເດີພີ່ນ້ອງ. ມື້ນີ້ນະ ໝາກມ່ວງທຳມະຊາດບ້ານເຮົາ ເອົາມາແຕ່ໄຮ່ແຕ່ນາ ຊື້ຕໍ່ນຳອີນາເຂົາເນາະພີ່ນ້ອງເນາະ. ເຮົາກະເອົາມາຂາຍເກັງກຳລິກຳໄລນິດໜຶ່ງພີ່ນ້ອງເນາະ. ແລ້ວກະມື້ນີ້ສາວໄທຊິມາເວົ້າເລື່ອງສົງຄາມພີ່ນ້ອງ. ສົງຄາມທຸກມື້ນີ້ເນາະ ກະມີຄວາມຮຸນແຮງ ແລ້ວກະກຳລັງແບບ ກຳລັງເດືອດເລີຍຊ່ວງນີ້ຫະ. ແລ້ວກະສິ່ງທີ່ສາວໄທສົງໄສກະຄືຢາກມາຖາມພີ່ນ້ອງ FC ເນາະ ວ່າເປັນຫຍັງເຂົາຈຶ່ງແບບມີສົງຄາມກັນລະຫວ່າງອີຣານກັບອັນອີສັງເກາະ ສະຫະລັດບໍ ຫຼືອາເມລິກາບໍ. ສາວໄທກະຈື່ບໍ່ຜິດນະພີ່ນ້ອງ ແຕ່ວ່າກະອີຣານ ອີຣານນີ້ແຫຼະ ສາວໄທກະໄດ້ຍິນມາເນາະ. ແລ້ວສາວໄທຮູ້ສຶກວ່າ ປ້າ ທຸກມື້ນີ້ເນາະ ມັນເປັນຕາຢ້ານແຮງພີ່ນ້ອງ. ພໍດີໄປເຫັນຂ່າວເດັກນ້ອຍຫັ້ນຖືກລະເບີດບໍ ຫຼືວ່າຖືກອີສັງ ບໍ່ຮູ້ວ່າຝັ່ງໃດຖືກກັນແທ້ເນາະ ແຕ່ວ່າຈົນຂາຂາດພີ່ນ້ອງ ຂໍອະນຸຍາດເວົ້າ ອີ່ຕົນ ທັງເດັກນ້ອຍ ທັງຜູ້ເຖົ້າ ຕ້ອງໄດ້ອົບພະຍົບ ຫຼືວ່າໜີນະພີ່ນ້ອງ ລະເບີດ ໜີນິວເຄລຍ. ຄູ່ມື້ນີ້ມັນມີແບບວ່າອີ່ຫຍັງທີ່ຮຸນແຮງກວ່າລຸ້ນແຕ່ກ່ອນເນາະ. ແຕ່ກີ້ສາວໄທຮຽນອັນປະຫວັດສາດຢູ່ລາວເນາະ ເພິ່ນກະໄດ້ເວົ້າຫຼາຍອັນທັງແນວນັ້ນແນວນີ້ ແຕ່ວ່າຄິດວ່າມັນເປັນອະດີດໄປແລ້ວ ຄິດວ່າມັນເປັນປະຫວັດສາດໄປແລ້ວ ແຕ່ສຸດທ້າຍມາຄູ່ມື້ນີ້ກະຍັງມີສົງຄາມຄືເກົ່າ ບໍ່ວ່າຊິເປັນສົງຄາມແບບວ່າໃຊ້ຄວາມຮຸນແຮງ ສົງຄາມກາງເມືອງບໍ ອີ່ສັງປະມານນີ້ເນາະ ຫຼາຍແທ້ໆ. ສາວໄທກະຢາກມາເວົ້າວ່າເປັນຫຍັງເຂົາຈຶ່ງເຮັດສົງຄາມກັນນະພີ່ນ້ອງເນາະ. ອັນນີ້ສາວໄທຍັງບໍ່ທັນໄດ້ເຂົ້າໃຈເລິກປານໃດ ແຕ່ພີ່ນ້ອງ FC ກະບາງທ່ານກະຄືຊິເຂົ້າໃຈ ຄືຊິເບິ່ງຂ່າວແລ້ວເນາະພີ່ນ້ອງເນາະ. ກະແນວໃດກະຄອມເມັນອະທິບາຍໃຫ້ສາວໄທຟັງແດ່ເດີພີ່ນ້ອງເອີຍ. ສາວໄທກະເປັນຄົນບໍ່ແມ່ນລຸ້ນໃໝ່ ບໍ່ແມ່ນລຸ້ນອີ່ສັງດອກ ແຕ່ສາວໄທກະເປັນລຸ້ນທີ່ແບບບໍ່ຄ່ອຍເຂົ້າໃຈກັບສົງຄາມປານໃດ. ກະມີຄຳແບບວ່າມາປຶກສາຫັ້ນນະ ຖ້າສົມມຸດວ່າມື້ໃດມື້ໜຶ່ງຊະ ມັນເກີດກັບປະເທດລາວເຮົາ ຫຼືວ່ານ້ຳມັນຂາດ ມັນຊິເກີດຫຍັງຂຶ້ນເນາະພີ່ນ້ອງເນາະ. ເຮົາສົມມຸດໄປໄກແທ້ໄກວ່າ ຄືທີ່ສາວໄທໄດ້ອ່ານຂ່າວມາໃນບາງສ່ວນເນາະ ກະຄືເຂົາມີ ຕອນນີ້ຫາກຳລັງແບບວ່າຕີເສິກກັນດຸເດືອດເລີຍ ແລ້ວກະທາງຝັ່ງອີຣານກະໄດ້ເສຍຜູ້ນຳອັນສູງສຸດໄປລຽບຮ້ອຍນະພີ່ນ້ອງ. ກະໄດ້ຍິນແຕ່ສ່ຳນີ້ ໄທເອງກະບໍ່ຄ່ອຍໄດ້ຕິດຕາມຂ່າວ ຄັນຕິດຕາມກະອີ່ຕົນເຂົາ ບາງເທື່ອຫັ້ນເຫັນເດັກນ້ອຍໄຫ້ຫັ້ນນະພີ່ນ້ອງ ແລ້ວກະເປີດເພງເສົ້າໃສ່ ເຂົາຕັດເພງໃສ່ເດ້ ເຂົາລົງຕິກຕ໋ອກຫັ້ນ ກະຍັງໄຫ້ນຳເຂົາ. ຖ້າວ່າມື້ໜຶ່ງມັນເກີດຢູ່ປະເທດລາວຊິເຮັດແນວໃດ? ຖ້າສົມມຸດວ່າອັນຄຳຂຶ້ນບາດໜຶ່ງ ບາດໜຶ່ງຕໍ່ 100,000 ບາດເນາະ ຕໍ່ໜຶ່ງ ເປັນເງິນບາດຫັ້ນເດ ຕໍ່ 100,000 ບາດ ເຮົາຊິເຮັດແນວໃດ? ເຮົາຊິຢູ່ແບບໃດນະພີ່ນ້ອງ? ນ້ຳມັນຫັ້ນລິດໜຶ່ງ ກະດຽວນີ້ກະແພງເຕີບ ແຕ່ວ່າບໍ່ຮູ້ລິດເທົ່າໃດ ແຕ່ວ່າຮູ້ສຶກວ່າມັນຂຶ້ນແລ້ວນະພີ່ນ້ອງ. ສາວໄທໄປເຕີມ 50 ພັນນະ ຂີ່ຮອດສອງມື້ ແຕ່ກີ້ນັ້ນ 50 ພັນນະ ຂີ່ໄດ້ຫັ້ນປະມານເຄິ່ງເດືອນພີ່ນ້ອງ. ແລ້ວກະເຄື່ອງຂອງຕ່າງໆ ມື້ນີ້ສາວໄທກະໄປຊື້ເຄື່ອງມາແລ້ວເນາະ ກະແພງຂຶ້ນ. ແຕ່ວ່າໄດ້ຍິນຂ່າວວ່າທອງຄຳບ້ານເຮົາກໍມັນລົງແລ້ວ ລົງຈາກປານໃດນະ 55 ເປັນ 54 ຊີ້ເນາະ. ກະເດ້ ທັງນັ້ນກະສາວໄທກະກາບຂໍໂທດລ່ວງໜ້າເດີພີ່ນ້ອງເດີ ຖ້າວ່າມີອີ່ຫຍັງທີ່ສາວໄທເວົ້າຜິດພາດໄປ ຫຼືວ່າບໍ່ຕົງປະເດັນເນາະພີ່ນ້ອງ ເພາະວ່າສາວໄທນີ້ກະງູປາປາບໍ່ຮູ້ເນາະ ບໍ່ຮູ້ແດ່ ຮູ້ແດ່ຊີ້ນະ. ແນວໃດກະແນວພີ່ນ້ອງ ປະ ບາດນີ້ເຮົາກະຊິໄປເຮັດກິນນຳກັນ ຊ່ວງຝົນຕົກແບບຊີ້ເນາະ ເຮົາກະຊິມາເຮັດເມນູຜັດໝີ່ເນາະພີ່ນ້ອງເນາະ ຜັດໝີ່ໂຊໂຊກິນເດີ. ໝີ່ທີ່ສາວໄທໃຊ້ກໍຄືແບບເປັນແບບວ່າແບຣນຂອງຄົນຫວຽດພີ່ນ້ອງ ເອີ້ນວ່າໝີ່ໂຊໂຊ ເພິ່ນວ່າເນາະ. ເສັ້ນກໍຄ້າຍໆສະປາເກັດຕີ ແຕ່ວ່າເປັນເສັ້ນໝີ່ພີ່ນ້ອງ ຊິແມ່ນແບບວ່ານ້ອຍກວ່າເສັ້ນສະປາເກັດຕີແບບຊີ້ເດ້. ນີ້ພີ່ນ້ອງ ເປັນຈັ່ງໃດ ຕາແຊບຢູ່ບໍ່? ອັນນີ້ສາວໄທຕັກບໍ່ຫຼາຍເນາະ ສາວໄທຊິກິນໜ້ອຍໜຶ່ງ ໃຫ້ພີ່ນ້ອງ FC ເບິ່ງ. ໃສ່ໄຂ່ເນາະ ໄຂ່ຝອຍ ເຂົາເອີ້ນໄຂ່ຝອຍຈ້າ. ໃສ່ຜັກ ຜັກນີ້ເປັນຜັກກາດ ອັນຜັກຄະນ້າທີ່ສາວໄທປູກເອງຢູ່ຫຼັງບ້ານເດີພີ່ນ້ອງເດີ. ຕອນນີ້ຫະ ຕຸ້ຍໆ ອວບໆ ແຊບໆ ເລີຍນະ. ຂ້ອຍສຸກຍັງກອບ. ເຄັມໜ້ອຍໜຶ່ງ ສາວໄທເຮັດເຄັມເນາະ. ກິນໄປກິນມາກໍເຄັມ. ໃສ່ຊີ້ນພ້ອມ. ສຳລັບຄລິບນີ້ສາວໄທກະກາບຂອບໃຈພີ່ນ້ອງ FC ເບິດທຸກໆທ່ານ ເບິດທຸກໆຄົນເດີ ທີ່ເບິ່ງຈົນຈົບຄລິບເນາະ. ແນວໃດກະມາເດີພີ່ນ້ອງເອີຍ ມາກິນເຂົ້ານຳກັນເດີ ໜ້າຈະເປັນເຂົ້າແລງມື້ນີ້. ສຳລັບຄລິບນີ້ສາວໄທຊິໄດ້ຈາກລາພີ່ນ້ອງ FC ໄປຄືເກົ່າແລ້ວເດີພີ່ນ້ອງເດີ. ມື້ໜ້າມາພໍ້ກັນໃໝ່ໃນຄລິບໜ້າ. ຂໍໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ ສຸຂະພາບແຂງແຮງ ຫາເງິນຫາຄຳໃຫ້ໄດ້ ເງິນຫຼັ່ງໄຫຼເຂົ້າມາ ຄິດສິ່ງໃດກໍຂໍໃຫ້ໄດ້ສົມໃຈປາດຖະໜາເດີພີ່ນ້ອງເດີ. ສຳລັບຄລິບນີ້ສາວໄທຂໍລາໄປກ່ອນ ບາຍບາຍ. ໂອ້ຍ ມາກິນຕໍ່ດີກວ່າ ແຊບ ເຄັມໜ້ອຍໜຶ່ງກໍບໍ່ເປັນຫຍັງ.